ສະບາຍດີ ສະບາຍດີພີ່ນ້ອງ ສະບາຍດີຍາມກາງຄືນ. ຕອນນີ້ກຳລັງ ໂອ້ຍ ຊິຕົ້ມເຂົ້າປຽກ. ລູກສາວເພິ່ນມາແລ້ວພີ່ນ້ອງ ລູກສາວກົກເພິ່ນບໍ່ນີ້. ມາຮອດຫວ່າງບ່າຍພີ່ນ້ອງເອີຍ. ຜູ້ກົກ ເທິງຜູ້ກົກ ເທິງຜູ້ຫຼ້າ ເທິງຜູ້ກົກ ເທິງຜູ້ຫຼ້າແນວໃດ ເທິງຜູ້ກົກ ເທິງຜູ້ຫຼ້າ ໂຮມ ໂຮມຢູ່ໝ່ອງດຽວເນາະ. ເອີ ໂຮມຢູ່ໝ່ອງດຽວ. ອັນຂ້ອຍວ່າຊິ ອັນນີ້ຂ້ອຍຍັງລືມເລີຍນີ້ ຄັນນີ້ຍັງເຫັນ ຕົ້ມເຂົ້າປຽກພີ່ນ້ອງ. ໃສ່ຫຼາຍແຊບຫຼາຍພີ່ນ້ອງ. ປາດໂທ້ ຜູ້ຫຼ້າ ຕົ້ມເຂົ້າປຽກພີ່ນ້ອງເອີຍ. ບັນຍາກາດຍາມກາງຄືນ. ຕົ້ມເຂົ້າປຽກ. ມັນບໍ່ຄື ເຂົາຢ້ານແຕ່ມັນບໍ່ພໍນັ້ນເຈົ້ານັ້ນ. ໂອ້ຍ ເຮັດເຫຼົ້າ ເຮັດໂລງ ເງິນຕົ້ມພີ່ນ້ອງ. ໄຜໃໝ່ແລ້ວນີ້ ຂອງໃຜ? ຈັ່ງໃດບາດນີ້ ມາຊຸດນີ້ຊິໄດ້ລົງໄປອີກຢູ່ບໍ່? ເດັກ ດຽວຊິສຳພາດນີ້ ເດັກໆເດ້ຊັ້ນແຫຼະ. ທາງນີ້ບັດຊິບໍ່ມີຄົນຢູ່ນຳ ບໍ່ມີຫັ້ນແຫຼະ ເດັກໆ ເດັກນ້ອຍສອງຄົນ. ຢ້ານ ຫາກວ່າ 100 ນະ ຢ້ານບໍ່ໄດ້ລົງ. 100 ນະບໍ່ໄດ້ລົງເບາະ? ກະດີແຫຼະ ຄັນມາຢູ່ນີ້. 100 ນະຢ້ານແຕ່ບໍ່ໄດ້ລົງ ຫວາ ຫາກຮັກສາສິດໄວ້ຢູ່ ຫາກຢ້ານແຕ່ວ່າບໍ່ໄດ້ໄປແລ້ວ ບໍ່ມີໃຜຢູ່ເດ້. ແຫຼະ ຊິເວົ້າກັບຕອມຢູ່ວ່າ ຊິ ມາບໍ່ ຄັນວ່າຊິລ້ຽງລູກມາພີ້ ເວົ້າກັບເທີຢູ່. ຫາກະມາຮອດພີ່ນ້ອງເອີຍ ມາຮອດບາດນີ້ຈັກຊິໄດ້ລົງຫຼືບໍ່ໄດ້ລົງພຸ້ນນະ ເພາະວ່າເຫຼືອແຕ່ ເຫຼືອຜູ້ນີ້ກັບຜູ້ນັ້ນພີ່ນ້ອງ ສອງຄົນ ເດັກນ້ອຍສອງຄົນ ບໍ່ມີໃຜແລ້ວບາດນີ້. ແລະຫຼານເພິ່ນກໍຕຳກະທຽມຢູ່ນີ້ພີ່ນ້ອງ ລູກຊາຍຫັ້ນ ລູກຊາຍກັບຫຼານນະລ້ຽງໃສ່ກັນມາແຕ່ນ້ອຍ. ຄືນ ຄົນກໍບໍ່ຫຼາຍພີ່ນ້ອງ ມື້ອື່ນພຸ້ນແຫຼະ ຄົນຈັ່ງຊິມາຫຼາຍ. ຕົ້ມເຂົ້າປຽກພີ່ນ້ອງ ຜັດກະທຽມ. ສາວຂາວບໍ່ໄຫວແລ້ວພີ່ນ້ອງ ຊິເມືອນອນແລ້ວເພິ່ນວ່າ. ມັນລົງຕານ ມັນລົງຫຼາຍນາ ເທື່ອລະ 5,000 ເທື່ອລະ 10,000 ລົງ ມັນໄດ້ກໍໄດ້ເທື່ອ 10 ເທື່ອ 20 30 ພັນ. ຕະປູໃສ ຖ່າຍຄລິບບໍ່ນີ້? ຖ່າຍຄລິບ. ສະບາຍດີພີ່ນ້ອງ. ສະບາຍດີ. ຕົ້ມເຂົ້າປຽກເດີ ຕົ້ມເຂົ້າປຽກຮ້ອນ. ຕົ້ມເຂົ້າປຽກນຳກັນພີ່ນ້ອງເອີຍ ແລະມາຜູ້ດຽວເດ້ພີ່ນ້ອງ ບາດນີ້ ກັບລູກ ຕອງມາແລ້ວ ຕອງກໍມາແລ້ວເນາະ. ເອົາມາແລ້ວ ຈະໄປເອົາງົວນະ. ມາສອງຄົນພີ່ນ້ອງ ລູກສາວກັບລູກຊາຍ. ນີ້ກໍຊິໄປຫານອນຊະກ່ອນ ຈັກໜ້ອຍກໍຕື່ນ. ມາກໍບໍ່ທັນໄດ້ພັກຜ່ອນນະພີ່ນ້ອງ. ຢາກນອນ ເຈົ້າຢາກລົບ. ຂ້ອຍມີນະ ໄປນອນແລ້ວ. ຢູ່ຊ່ອຍກັນນີ້ແຫຼະພີ່ນ້ອງ ບ້ານລາວແພງ ຊ່ອຍກັນນີ້ແຫຼະ ເວລາມີເຮືອນດີເຮືອນດອງ ຊ່ອຍກັນນີ້ແຫຼະ. ທອດກະທຽມ ທອດກະທຽມ. ໄປບອກປາດູກ່ອນ ຂຶ້ນນອນເລີຍ. ນັ່ງຜິງໄຟ ອາກາດໜາວພີ່ນ້ອງ ອາກາດເຢັນ. ນີ້ຂ້ອຍຊິນອນເຮືອນ ນອນນີ້ມັນນອນບໍ່ຫຼັບດອກ ເຂົາເວົ້າກັນມົວໆ. ເອີ ບໍ່ຫຼັບ ເອີ ຄືນນີ້ຍັງນອນບໍ່ຫຼັບ ແຕ່ວ່າມັນຢາກນອນແຮງ ຈົນຢາກລຸກ ບາງເທື່ອສະລຶມສະລຶມໄປແບບຕາລະເປືອກເປືອກ. ຫຼັບທັງຢືນເບາະ? ແມ່ນ ຢາກລົ້ມ ບາງເທື່ອຍ່າງໄປຊື່ກໍເຊໆ ມັນຢາກລົ້ມ ມັນຕາຍືດເອົາ ຍືດເອົາຢູ່. ຕົ້ມເຂົ້າປຽກ ບໍ່ມີຫຍັງນະພີ່ນ້ອງ ຕອນກາງຄືນກັບຕົ້ມເຂົ້າປຽກ ພໍຍໍຄູ່ຍໍຄົນມາຫຼິ້ນກັນນີ້ແຫຼະ ພຸ້ນແຫຼະ ມີຄົບເບິດພີ່ນ້ອງ. ຢາກລົງວົງໃດພີ່ນ້ອງເອີຍ ມີຄົບເບິດສູ່ວົງເລີຍບະ. ອັນນີ້ຕົ້ມເຂົ້າປຽກໄກ່ເບາະ? ໂຄງໄກ່ຕົ້ມເຂົ້າປຽກ. ຄວັນຢູ່ຫຶ່ນໆ. ບໍ່ທັນໃຈເດ້ ດັງຄືນ ອ່ານບໍ່ມີຄືນກໍມີ. ອັນນັ້ນເກັບມາເດ້ ເກັບມາໃຫ້. ເພາະວ່າອັນໄປເລີຍແລ້ວ ໂທພາກັນເກັບມາໃນສວນ. ຫອມຂະໜາດເລີຍ ຈຽວກະທຽມນີ້ນະ. ດີບໍ່ ຂາອັນ. ມີໃບອັນນັ້ນຢູ່ ໃບຕອງໂອຢູ່. ເອີ ກະດຽວບໍ່ມີ ຊິໄປເອົາມາ. ໂອ້ຍ ໂອ້ຍ ກະປິ. ຢູ່ລ້ຽງລູກແລ້ວບາດ ລ້ຽງລູກ ລ້ຽງນ້ອງແລ້ວບາດນີ້ ລົງບໍ່ໄດ້ ລົງກໍບໍ່ມີໃຜແລ້ວ ເດັກສອງຄົນ ນາງໝີ່ກັບທ້າວພົນ ພີ່ນ້ອງ. ນາງໝີ່ນີ້ກໍຫຼານສາວເພິ່ນ. ຄັນເຈົ້າບໍ່ຢູ່ກໍເດັກນ້ອຍແຫຼະ ເຂົາຊິຢູ່ກັບໃຜ? ໂອ້ຍ ລາວກໍແນວນັ້ນ. ເອີ ໃຊ້ຜູ້ນັ້ນກໍເປີດຂຶ້ນແຕ່ 6 ໂມງ ຄ່ຳຈັກມື້ ຄືວ່າ ມື້ໜຶ່ງຈັກລາວຊິໄປຮອດໃສແດ່ແຫຼະ. ຄວາມຄິດແມ່ນຢູ່ ບໍ່ຍາກ ກູຢູ່ເດີ ແມ່ນ. ແລ້ວ ແລ້ວພີ່ນ້ອງ ລົງມາບັດບໍ່ໄດ້ລົງໄປຫາເງິນຫາຄຳ. ຍາກຢູ່ ຫາກແຕ່ວ່າລາວຊິໄປຮອດໃສກໍບໍ່ຮູ້. ງາມບໍ່ພີ່ນ້ອງ ຈຽວກະທຽມ? ງາມ ງາມ ຫອມກຸບ ກຳລັງເລີ່ມເຫຼືອງ. ບໍ່ລົງກໍຕາມວ່າຫາກລະສາ ຄ້ານ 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 ໃຫ້ບັກຄ້ານກັບບັກຕີບໄປເບິ່ງໃນເຮືອນຫຼັງນັ້ນ. ແຫຼະພີ່ນ້ອງເອີຍ ຄວາມລຳບາກ ພໍ່ກໍບໍ່ຢູ່ ແມ່ກໍບໍ່ຢູ່. ບໍ່ ບໍ່ ເອົາເບິ່ງໄວ້ຍັງວະ. ມັນກາຍຈາກເລື່ອງ ໃຫ້ແມ່ໄປເອົາ ແລ້ວມັນ ມາແຕ່ໂຮງທານນະຂອງໃຜ ລາວກໍໄປກິນຄືກັນໂຮງທານນະ ມາວ່າຊິນອນ ອີແມ່ໂທມາ ແພງວ່າຊັ້ນ ອ້າວ ເສຍ ອ້າວ ວ່າຊິເສຍແນວໃດ ລາວໄປກິນໂຮງທານຢູ່ວ່າມື້ນີ້. ອັນຫຼານນະກັບລູກນະໄປເບິ່ງລົດແຫ່ ພໍ່ນະ ພໍ່ໃຫຍ່ນະໄປຍາມມື້ເຊົ້າ ໂທມາກໍເວົ້າກັນຢູ່ ແລ້ວກໍຍາມມື້ແລງ ແລ້ວກໍໂທມາ ຈົນວ່າເຫັນພຸ້ນແຫຼະ ລາວລົງນະກໍເຫັນ. ໃຫ້ໄປເອົາເລີຍບໍ່ນ້ຳຢາ? ໂທລະສັບບໍ່ມີສັນຍານແຫຼະ ບໍ່ໄດ້ເບິ່ງ ບາດນີ້ນະ ຟັງແຕ່ສຽງເອົາ. ມາລົດ ມາຂີ່ລົດມານະ ເຫັນແຕ່ໂທລະທັດເພິ່ນເປີດໄວ້ ຮ້ອງ ໃຜຢູ່ ໃຜຢູ່ ບໍ່ເຫັນ ລິ້ວເຂົ້າບ້ານ ພໍດີໄປໂຮໂວມາໃນແຈວັດນະ ເສຍແລ້ວ ເພາະວ່າ ໂອ້ຍ ວ່າ ຈະແມ່ນຄັກ. ແລະ ພີ່ນ້ອງ ຫຼານເພິ່ນ ຫຼານສາວຜູ້ຢູ່ນຳລູກຊາຍສອງຄົນແຫຼະພີ່ນ້ອງ. ຄັນແມ່ໄປທຳງານກໍບໍ່ມີໃຜຢູ່ ແມ່ກໍຈຳເປັນຂຶ້ນມາບາດນີ້ ບໍ່ໄດ້ລົງແຫຼະ ຢູ່ນຳລູກກັບນຳນ້ອງແລ້ວບາດນີ້. ໂອເຄພີ່ນ້ອງ ຮອດນີ້ບ່າວແພງກໍຊິຂໍຈົບຄລິບກ່ອນເດີ. ຝາກກົດໄລກົດແຊກົດຕິດຕາມໃຫ້ນີ້ພີ່ນ້ອງເອີຍ. ລູກສາວເພິ່ນກໍຂຶ້ນມາແລ້ວບາດນີ້ ຢ້ານບໍ່ໄດ້ລົງໄປອີກ ເພິ່ນຊິຢູ່ລ້ຽງນ້ອງລ້ຽງລູກແຫຼະ. ປົກກະຕິກັບພໍ່ກັບແມ່ລ້ຽງ ລູກສາວໄປທຳງານຫາເງິນມາຄອບຄົວ. ບາດນີ້ບໍ່ມີໃຜພີ່ນ້ອງ ຖ້າໄປກໍສົງສານ ສົງສານເດັກນ້ອຍແຫຼະ ສອງຄົນເຂົາຊິຢູ່ແນວໃດ. ຮອດບ່າວແພງກໍຊິຂໍປິດຄລິບເດີ. ສະບາຍດີ ສະບາຍດີ.